ຂໍຕ້ອນຮັບພີ່ຮັບນ້ອງເຂົ້າສູ່ຊ່ອງພໍ່ສອນມາເລົ່າ. ເປັນຈັ່ງໃດນໍພີ່ນ້ອງ ມື້ຄືນນີ້? ດ້ານໜ້າເວທີຄືຊິເດືອດເປັນໄຟສຸດໆແລ້ວເນາະ. ເຫັນພາບບັນຍາກາດແລ້ວກໍບໍ່ທຳມະດາ. ໂອ້ ເປັນຕາມ່ວນຕາມັນນຳເພິ່ນຕົວະ. ໂດຍສະເພາະດ້ານໜ້າເວທີນີ້ ສຽງກີດກາດ ສຽງຮ້ອງ ສຽງໂຫ່ ສຽງເຊຍ ໂອ້ຍ ມ່ວນຊື່ນ ເປັນທຳມະດາພີ່ນ້ອງ ດ້ານໜ້າເວທີ ໃນຄ່ຳຄືນຂອງມື້ຄືນນີ້ເນາະ ໃນງານຄອນເສີດ ເຊໂນ ມິວສິກ ຄາທິໂວ ນະພີ່ນ້ອງເນາະ. ກໍຖືວ່າເປັນຄອນເສີດສົ່ງທ້າຍປີເກົ່າຕ້ອນຮັບປີໃໝ່ ເຊິ່ງມີສິນລະປິນມາກໜ້າຫຼາຍຕາເຂົ້າຮ່ວມງານໃນຄັ້ງນີ້ ບໍ່ແມ່ນທຳມະດາພີ່ນ້ອງ. ມື້ຄືນນີ້ນ້ອງທິດາລາວກໍຖືວ່າຈັດໜັກຈັດເຕັມໃຫ້ແຟນຄລັບ FC ເພິ່ນມ່ວນຊື່ນກັນ ໂອ້ ຢ່າງສະໜຸກສະໜານ ເຕັ້ນເນາະເຕັ້ນດ່ອງ ເບິ່ງໜ້າເວທີວ່າຊັ້ນ ໂອ້ຍ ບໍ່ທຳມະດາ ອອນຊອນຂະໜາດເລີຍ. ກໍມີຄອມເມັນເຂົ້າມາຫາພໍ່ສອນເນາະ ວ່າພໍ່ສອນເດ້ ບໍ່ໄປໄລສົດ ບໍ່ໄປຖ່າຍບັນຍາກາດສົດໆໃຫ້ເບິ່ງບໍ່ ວ່າຊັ້ນ. ເພິ່ນວ່າ ແລ້ວກະບ້ານພໍ່ສອນເດ້ ຫ່າງໄກຈາກບ້ານນ້ອງທິດາລາວຫຼາຍບໍ່ ເພິ່ນວ່າ. ອ້າວ ກະພໍ່ສອນກະຊິຂໍຕອບຢູ່ໃນຄລິບນີ້ເນາະ. ເຊິ່ງບ່ອນພໍ່ສອນຢູ່ ບ້ານນ້ອງທິດາລາວ ກໍຖືວ່າຫ່າງໄກກັນຫຼາຍພີ່ນ້ອງ. ຖ້າຊິໃຊ້ເວລາເດີນທາງນີ້ກໍຊິປະມານມື້ໜຶ່ງຄືນໜຶ່ງ ຈັ່ງຮອດບ້ານນ້ອງທິດາລາວ ຈັ່ງຮອດເຊໂນ ຈັ່ງຮອດສະຫວັນນະເຂດພີ່ນ້ອງ. ກະບໍ່ໄກບໍ່ໄກ ກະພີ່ນ້ອງກໍລອງຄຳນວນເບິ່ງເນາະ ມື້ໜຶ່ງຄືນໜຶ່ງໃດ໋ພີ່ນ້ອງ ນັ່ງລົດໄປນະ. ຄິດສະພາບເມື່ອຕອນແມ່ນ້ອງທິດາລາວຂຶ້ນມາຫານ້ອງທິດາລາວຢູ່ວຽງຈັນເນາະ ແລ້ວກະມາຢາມພໍ່ສອນໃນຕອນນັ້ນ ກໍຖືວ່າເພິ່ນຈົນເໝົາລົດນະ ຂີ່ລົດທາງໄກນີ້ ບໍ່ໄດ້ຫຼັບໄດ້ນອນຍ້ອນເນາະ ມາຮອດແລ້ວກໍແມ່ນນອນແອກໆເລີຍນະ ໃນມື້ນັ້ນນະ. ຖືວ່າຫ່າງໄກກັນຫຼາຍເນາະ. ຖ້າແມ່ນມາຢູ່ແຖວວຽງຈັນບໍ ແຖວນີ້ນີ້ ພໍ່ສອນກໍຊິພໍວ່າໄປຖ່າຍບັນຍາກາດ ແລ້ວກໍໄປໄລສົດຢູ່ໜ້າເວທີໃຫ້ພີ່ນ້ອງເຮົາຮັບຊົມຮັບເບິ່ງກັນເນາະ. ອັນນີ້ກໍຖືວ່າພໍ່ສອນກໍຂໍໂທດຂໍອະໄພນຳຫຼາຍໆເດີ ໂດຍສະເພາະກັບຜູ້ທີ່ຄອມເມັນເຂົ້າມາເນາະ ຢາກໃຫ້ພໍ່ສອນໄປໄລ ຢາກໄປຖ່າຍບັນຍາກາດໃນງານໃຫ້ເນາະ. ກໍຖືວ່າພໍ່ສອນເອງກໍລວບລວມເອົາລະເດ້ ເອົາແຕ່ລະມຸມກ້ອງ ເອົາແຕ່ລະຄລິບມາລວບລວມກັນເນາະ ແລ້ວກະມາໃຫ້ເບິ່ງລະເດ້ ໃນເພງຮອບຝັນຂ້າມໂຂງນັ້ນນະພີ່ນ້ອງ. ເຂົ້າໄປເບິ່ງເດີ ຢູ່ຊ່ອງຫາງໜູສະຕູດິໂອພຸ້ນລະ ປ່ອຍລົງໄປຫວ່າງແລງນີ້ລະ ວ່າຊິມາເຮັດຄລິບເວົ້າສູ່ພີ່ສູ່ນ້ອງເຮົາຟັງ ຕອນທ່ຽງຫັ້ນກະບໍ່ທັນເນາະ ເພາະວ່າພໍ່ສອນເອງກະມີພາລະກິດຫຼາຍໆຢ່າງທີ່ຈະຕ້ອງໄດ້ເຮັດ. ກໍຖືວ່າອາໄສແຕ່ຊ່ວງຈັງຫວະໃນມື້ແລງນີ້ແຫຼະ ໄດ້ມາເວົ້າມາລົມກັນ. ຫຼັງຈາກງານຄອນເສີດມື້ຄືນນີ້ແລ້ວ ກໍມ່ວນຊື່ນກັນ ໂອ້ ພິລຶກ ແຕ່ວ່າຄິດເຫັນແຕ່ຕອນຍັງນ້ອຍໆເລີຍນະ ພໍ່ສອນກໍໄດ້ ກໍຄືວ່າຕອນຍັງນ້ອຍໆແຕ່ກີ້ເນາະ ຄັນໄດ້ຂຶ້ນຊື່ວ່າຄອນເສີດ ເຫັນໄດ້ໄປຊົມໄປເຊຍນັກຮ້ອງໃນດວງໃຈຂອງພວກເຮົານີ້ ຂຶ້ນດ້ານໜ້າເວທີມານີ້ ໂອ້ ແມ່ນທຳມະດາພີ່ນ້ອງ ແບບມັນຄືມີລົດຊາດທີ່ມັນເວົ້າບໍ່ຖືກນະພີ່ນ້ອງ. ຮູ້ແຕ່ວ່າບັນຍາກາດມັນໄດ້ຟີລກວ່າເຮົາເບິ່ງນຳແຜ່ນ ນຳໃນໂທລະສັບ ໃນຊ່ອງຢູທູບວ່າຊັ້ນຊະໄປ ເພາະວ່າບັນຍາກາດມັນເປັນບັນຍາກາດດິບໆເລີຍຊີ້ນະ ມັນຄືວ່າຄັກກ່ອນ. ແຕ່ວ່າເຫັນພາບບັນຍາກາດເມື່ອຄືນນີ້ກໍຖືວ່າມິດຮັກແຟນເພງ FC ແຟນຄລັບຂອງນ້ອງທິດາລາວກໍຖືວ່າ ໂອ້ ບໍ່ທຳມະດາພີ່ນ້ອງ ຫຼາກຫຼາຍອີ່ຫຼີເນາະ ບໍ່ວ່າຈະເປັນທັງໄວໜຸ່ມ ໄວນ້ອຍ ໄວສູງອາຍຸວ່າຊັ້ນສາ ບໍ່ແມ່ນໄວເຖົ້າດອກ ໄວສູງອາຍຸກໍຫຼາຍ. ເມື່ອຄືນນີ້ເຫັນໄປຖ່າຍຮູບຖ່າຍຫຍັງນຳ ບໍ່ວ່າຈະເປັນທາງໜ້າເວທີ ດ້ານຫຼັງເວທີກໍລຸກໂຊນເປັນໄຟ ແຟນຄລັບ FC ເພິ່ນບໍ່ແມ່ນທຳມະດາພີ່ນ້ອງເນາະ. ຢູທູບເບີກໍບັກຫຼາຍໆຊ່ອງເລີຍທີ່ເຂົ້າໄປເກັບກຳຂໍ້ມູນຂ່າວສານເນາະ ແລ້ວກະໄປບັນທຶກພາບບັນຍາກາດໃນງານຄອນເສີດຄັ້ງນີ້ ກໍຖືວ່າ ໂອ້ ລົ້ນຫຼາຍອີ່ຫຼີພີ່ນ້ອງ. ຖືວ່າເປັນກະແສຕອບຮັບທີ່ດີເນາະ. ແຕ່ກະ ເປັນໜ້າເສຍດາຍກໍຄືວ່າໃນຄ່ຳຄືນຂອງມື້ນີ້ເນາະ ນ້ອງທິດາລາວກໍຈະບໍ່ໄດ້ພົບກັບສິລະປິນລຸ້ນໃຫຍ່ ກໍຄືພໍ່ໃຫຍ່ໄມ້ ແລະກະນ້ອງໄຂ່ມຸກ ເດີວອຍເນາະ ກໍຖືວ່າພາດໂອກາດນັ້ນໄປ ເພາະວ່າພໍ່ໃຫຍ່ໄມ້ຈະຂຶ້ນໃນວັນທີ 20 ສ່ວນນ້ອງທິດາລາວຈະຂຶ້ນໃນວັນທີ 19 ເນາະ. ແຕ່ວ່າກໍເຫັນພາບບັນຍາກາດໜຶ່ງກໍເປັນຕາອົບອຸ່ນພີ່ນ້ອງສຸດໆເລີຍ ກໍຄືເຫັນສິລະປິນທາງຝັ່ງເຮົາ ທາງບ້ານເຮົາເນາະ ກໍຖືວ່າໃຫ້ຄວາມສົນໃຈໃນຕົວນ້ອງ ໂດຍສະເພາະກໍແມ່ນສິລະປິນດວງດາວນ້ອຍ ແລະກະນ້ອງເລດີ້ ສີສຸພັນເນາະ ແລະກະພໍ່ໃຫຍ່ອຸ້ຍ ພູຕາວັນ ເມື່ອຄືນນີ້ ເພາະວ່າເພິ່ນຮັບໜ້າທີ່ເປັນພິທີກອນຢູ່ໃນງານນັ້ນເນາະ ເມື່ອຄືນນີ້ ກໍຖືວ່າໄດ້ເຫັນພາບບັນຍາກາດພໍແວບໆເນາະ ແລະນອກຈາກນັ້ນກໍເປັນມືກ້ອງ ແລ້ວກໍເຫັນມືກ້ອງທີ່ມາແຮງທີ່ສຸດໃນຕອນນີ້ເນາະ ທັງເປັນມືກ້ອງ ທັງເປັນມືຕັດຕໍ່ ຄົບທຸກຢ່າງ. ຖືວ່າຜູ້ນີ້ເປັນໄວໜຸ່ມໄຟແຮງທີ່ສຸດເລີຍ ເພາະວ່າເຫັນແວບໆຢູ່ເມື່ອຄືນນີ້. ພໍ່ສອນຊິມາສະເຫຼີຍໃຫ້ຟັງແມ່ນໃຜນັ້ນ ກໍຄືໄປຕິດຕາມເອົາເອງເນາະ ຢູ່ໃນຊ່ອງທາງເພິ່ນ ຢູທູບເພິ່ນກໍມີ ຢູ່ນຳບ້ານຟ້າບ້ານແດງເພິ່ນມີໝົດເລີຍ. ນັ້ນກໍຄືນ້ອງຊາຍ ປານ ສານສິນ ເຊິ່ງເປັນມືກ້ອງ ແລະກະເປັນນັກຕັດຕໍ່ທີ່ກຳລັງມາແຮງຕອນນີ້ເນາະ. ຖ້າແມ່ນຂຶ້ນປົກວ່າປານ ສານສິນ ລະແມ່ນພີ່ນ້ອງໄປເບິ່ງເອງເດີ ຜົນງານຂອງເພິ່ນມີຫຼາກຫຼາຍ ບໍ່ທຳມະດາ. ອັນນີ້ກໍຄືຜູ້ຢູ່ເບື້ອງຫຼັງ ແລະກະໃນສ່ວນທາງພໍ່ແມ່ນ້ອງທິດາລາວ ບໍ່ວ່າຈະເປັນທາງພໍ່ເຖົ້າແມ່ເຖົ້າເນາະ ເພິ່ນກະໄປໃຫ້ກຳລັງໃຈຫຼານສາວເພິ່ນຕົວະເມື່ອຄືນນີ້. ໂອ້ ຫຼາຍໆໆອີ່ຫຼີ ຄົນກັນໄປໝົດບ້ານໝົດເມືອງເລີຍເມື່ອຄືນນີ້ ເພາະວ່າຕື່ນເຊົ້າມາ ໄດ້ຍິນຂ່າວມາວ່າຢູ່ຕະຫຼາດເຊໂນ ສຽງກະຊິບກະຊັບກັນເຂົ້າມາອີກພີ່ນ້ອງ. ນັ້ນກໍຄືແມ່ຄ້າເພິ່ນວ່າ ໂອ້ຍ ກໍບໍ່ຮູ້ວ່າອີນ້ອຍໆຫັ້ນຊິຂຶ້ນເວທີມື້ຄືນນີ້ ເພິ່ນວ່າເນາະ. ແຕ່ເສຍດາຍເຮັງວ່າຊັ້ນ ບໍ່ໄດ້ເບິ່ງຊ້ຳ ເພາະວ່າຄິດວ່າຊິຂຶ້ນວັນທີ 20 ວ່າຊັ້ນ. ນັ້ນກໍເປັນສຽງກະຊິບກະຊັບຈາກແມ່ຄ້າເນາະ. ກໍອ້າວ ກໍບໍ່ເປັນຫຍັງເນາະພີ່ນ້ອງເນາະ. ກໍມີແຕ່ວ່າໂອກາດໜ້າ ນ້ອງຍັງຊິໄດ້ມາຂຶ້ນຄອນເສີດຢູ່ບ້ານເຮົານີ້ຫຼາຍໆຄັ້ງຢູ່ດອກເນາະ ຕາມການເຊື້ອເຊີນຂອງເຈົ້າພາບ ຕາມການເຊື້ອເຊີນຂອງຜູ້ຈັດງານເນາະ. ເອົາລະພີ່ນ້ອງ ສຳລັບຄລິບນີ້ເອງພໍ່ສອນກໍຊິຂໍລາໄປກ່ອນເນາະ. ພົບພໍ້ກັນໃໝ່ໃນຄລິບໜ້າ. ຂໍໃຫ້ທ່ານນອນຫຼັບຝັນດີ ມີເງິນໃຊ້ ຢ່າເຈັບຢ່າຈົນເບິດທຸກຜູ້ທຸກຄົນ. ສະບາຍດີ.